ຫາທີ່ວ່າເຮົາຕັ້ງຂຶ້ນນີ້ ມັນເປັນທີ່ສົນໃຈຂອງມະຫາຊົນ ຫຼື ມວນຊົນທົ່ວໄປ ເພາະນັບວ່າ 70 ປີຜ່ານມານີ້ ມັນບໍ່ແມ່ນໄລຍະໃກ້ເນາະ ມັນແມ່ນໄລຍະດົນນານ ແລ້ວບັນດາລູກຫຼານທີ່ເກີດໃໝ່ໃຫຍ່ລຸນນີ້ກະຊິບໍ່ເຂົ້າໃຈເລິກເຊິ່ງຕໍ່ກັບສະພາບການຕ່າງໆ ແລະ ຄວາມສຳຄັນຂອງພັກເຮົາແນວໃດ. ເພາະເຮົາຕ້ອງເຂົ້າໃຈວ່າປະເທດລາວເຮົານັ້ນນະ ນັບແຕ່ເປັນປະເທດມານີ້ ກໍຖືວ່າໄດ້ຕົກເປັນຫົວເມືອງຂຶ້ນຂອງຕ່າງປະເທດນີ້ ເກືອບສອງສະຕະວັດ. ນັບແຕ່ປະເທດສະຫຍາມໄດ້ເຂົ້າຄອບຄອງ ຈາກນັ້ນກໍມີຝຣັ່ງເສດ ແລ້ວກໍມີອາເມລິກາເນາະ ລວມແລ້ວເປັນເວລາດົນນານສົມຄວນຫຼາຍ. ປະເທດລາວເຮົາບໍ່ມີເອກະລາດໃນເວລານັ້ນ ຕົກເປັນຫົວເມືອງຂຶ້ນ. ຖ້າບໍ່ມີເອກະລາດ ມັນກໍບໍ່ມີເສລີພາບ ທຸກທໍລະມານ ຢູ່ໃຕ້ການປົກຄອງຂອງຕ່າງຊາດນີ້ ຖືວ່າ ຄືເພິ່ນເວົ້າໃນແອຄອບຄອງ ຄ້ອງຄໍ ດາບຢູ່ເທິງ ຄໍຢູ່ໃຕ້ ບໍ່ມີສິດສຽງໃນການເວົ້າວ່າໃດໆທັງສິ້ນ. ອັນນັ້ນສະແດງເຖິງວ່າເຮົາບໍ່ມີຄວາມເປັນເອກະລາດໃນຕົວເຮົາ ບໍ່ມີຄວາມເປັນເຈົ້າຂອງປະເທດຊາດນະ. ແຕ່ວ່າໄລຍະກ່ອນຫັ້ນ ກໍມີການຕໍ່ສູ້ ມີການຕໍ່ສູ້ເພື່ອຍາດເອົາເອກະລາດຫັ້ນແຫຼະ. ຫຼາຍຂະບວນການລຸກຂຶ້ນດ້ວຍຄວາມພິລາອາດຫານ ເຊັ່ນວ່າ ຂະບວນການຕໍ່ສູ້ຂອງອົງແກ້ວ ກົມມະດຳ ທີ່ຕໍ່ສູ້ຢູ່ເຂດລາວໃຕ້ ແລ້ວກໍຂະບວນການຕໍ່ສູ້ຂອງພໍ່ກະດວດ ຢູ່ເຂດພາກກາງ ແລະ ຂະບວນການຕໍ່ສູ້ຂອງເຈົ້າຟ້າປັດໄຈ ຢູ່ເຂດພາກເໜືອ. ອັນນັ້ນລ້ວນແຕ່ສະແດງໃຫ້ເຫັນວ່າລາວເຮົາຍັງມີຄວາມ ເອີ້ນວ່າພິລາອາດຫານ ຄຽດແຄ້ນຕໍ່ການຮຸກຮານຂອງສັດຕູ. ແຕ່ວ່າການຕໍ່ສູ້ຫັ້ນ ກໍມີຜົນສຳເລັດເລັກໆນ້ອຍໆ ຊະນະໄປ. ແຕ່ວ່າອັນຊະນະໃຫຍ່ໆນີ້ ເພື່ອຂັບໄລ່ພວກຈັກກະພັດໜີຈາກປະເທດເຮົາ ບໍ່ທັນມີຜົນໄຊຊະນະຈັກເທື່ອ. ອັນນັ້ນຈຶ່ງເກີດຂຶ້ນມີອັນເອີ້ນວ່າບັນພະບຸລຸດເຮົາກໍແມ່ນນັກຕໍ່ສູ້ໃນເມື່ອກ່ອນ ໄດ້ສັງລວມບັນຫາເຫັນວ່າ ການຕໍ່ສູ້ແບບບໍ່ມີການນຳພາຂອງພັກນີ້ ບໍ່ມີຜົນສຳເລັດ. ບໍ່ມີຜົນສຳເລັດ ແລ້ວເພິ່ນຈຶ່ງເຕົ້າໂຮມກັນໃນຄະນະນຳຂອງເພິ່ນນັ້ນແຫຼະ ເອີ້ນວ່າແນວໃດກໍແນວ ພວກເຮົາຕ້ອງສ້າງຕັ້ງພັກ ພັກນັ້ນໃຫ້ເປັນພັກຂອງປະຊາຊົນ ໃຫ້ຕັ້ງຂຶ້ນໃນວັນທີ 22 ມີນາ 1955 ເນາະ. ເວລານັ້ນການສ້າງຕັ້ງພັກນີ້ ທີ່ເປັນແກນນຳຢູ່ໃນພັກມີແຕ່ 25 ສະຫາຍ 25 ທ່ານ ແນະນຳພາການຕໍ່ສູ້. ຈຸດມຸ່ງຫວັງກໍແມ່ນເພື່ອປົດປ່ອຍ ທວງເອົາຄວາມເປັນເອກະລາດມາສູ່ປະເທດຊາດເທົ່ານັ້ນ. ແລະ ການຕໍ່ສູ້ເວລານັ້ນແມ່ນສຸດທີ່ລຳບາກກາກກຳຫຼາຍເນາະ, ຕໍ່ສູ້ຢູ່ປ່າຢູ່ດົງ, ຕໍ່ສູ້ບົນຄວາມທຸກຍາກ. ຄັນຊິເວົ້າງ່າຍໆວ່າອາວຸດກໍບໍ່ມີພຽງພໍ, ເຂົ້າກິນກໍບໍ່ມີ, ນອນປ່ານອນດົງ, ຈັກຍຸງຈັກທາກ ກິນເຂົ້າ ມື້ກິນເຂົ້າແຫ້ງນີ້ແມ່ນດີເດ້ເພິ່ນວ່າ ແມ່ນໂອກາດດີໄດ້ກິນເຂົ້າແຫ້ງ, ແຕ່ສ່ວນຫຼາຍກິນໝາກໄມ້ ຫົວມັນ ຕາງເຂົ້າ. ອັນນັ້ນເຮົາໜ້າເຫັນໃຈທີ່ສຸດ. ໄດ້ຍິນເພິ່ນເລົ່າສູ່ຟັງນີ້ ໂອ້ຍ ເຮົາພໍນ້ຳຕາຕົກ ເລື່ອງຄວາມທຸກທໍລະມານ. ອັນນັ້ນໜ້າຈະວ່າຢາກໃຫ້ພວກລູກພວກຫຼານເຮົານີ້ ພະຍາຍາມຄົ້ນຄວ້າ ຈົດຈຳເອົາມູນເຊື້ອອັນພິລະອາດຫານຂອງເພິ່ນ. ຈາກການນຳ 25 ທ່ານ ແລ້ວເກີດມີພັກນຳພາຂຶ້ນ ເອີ້ນວ່າພັກປະຊາຊົນລາວໃນເມື່ອກ່ອນ. ພັກເຮົາ ໄດ້ຕັດສິນໃຈດຳເນີນການຕາມອຸດົມການເກົ່າ ນັ້ນແມ່ນວ່ານຳພາຕໍ່ສູ້ເພື່ອເອົາເອກະລາດ ແລ້ວຄວາມສາມາດຂະຫຍາຍກວ້າງອອກໃນການຕໍ່ສູ້ ເລີ່ມຈາກການຕໍ່ສູ້ຢູ່ທ້ອງຖິ່ນ ກ້າວຂຶ້ນຕໍ່ສູ້ຢູ່ຂັ້ນເມືອງ ຂັ້ນແຂວງ ແລະ ທົ່ວປະເທດ. ຈາກການຕໍ່ສູ້ທາງດ້ານການທະຫານ ກ້າວຂຶ້ນມາຕໍ່ສູ້ທາງດ້ານການເມືອງ ເຂົ້າມາຕໍ່ສູ້ຢູ່ໃນໃຈກາງເມືອງຫຼວງ ຂະຫຍາຍອອກທົ່ວປະເທດ. ນັ້ນກໍຄືການເຂົ້າມາເປັນສະມາຊິກສະພາແຫ່ງຊາດ ຫຼືວ່າສະມາຊິກສະພາປະຊາຊົນຂອງບັນດາຜູ້ນຳຫຼາຍໆທ່ານ ເຮັດໃຫ້ການຕໍ່ສູ້ທີ່ວ່າຢູ່ໃນປ່າໃນດົງ ກ້າວຂຶ້ນມາຢູ່ໃນຕົວເມືອງ ຈາກບັນດາປະເທດທີ່ບໍ່ຮູ້ຈັກ ປະເທດເພິ່ນບໍ່ຮູ້ຈັກ ແຕ່ວ່າກາຍເປັນບັນດາປະເທດຕ່າງໆໃນທົ່ວໂລກຮັບຮູ້ວ່າການຕໍ່ສູ້ຂອງລາວນີ້ແມ່ນມີຕົນມີໂຕ ຈົນເຮັດໃຫ້ວ່າປະຊາຊົນໃນທົ່ວປະເທດໃຫ້ຄວາມເຊື່ອໝັ້ນຕໍ່ພັກ ຂັບໄລ່ຈັກກະພັດຕ່າງຊາດອອກຈາກປະເທດເຮົາ ເປັນໄລຍະໆ. ເມື່ອກ່ອນກໍຂັບໄລ່ຝຣັ່ງ ຕໍ່ມາຂັບໄລ່ອາເມລິກາ ພ້ອມສະໝຸນຂອງເຂົາເຈົ້າ ແລ້ວມາຮອດວັນທີ 12 ທັນວາ 1975 ພັກໄດ້ນຳພາພວກເຮົາປະກາດສ້າງຕັ້ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈົນສຳເລັດ. ພາຍຫຼັງປະກາດສ້າງຕັ້ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວຢ່າງສົມບູນແລ້ວ, ພັກເຮົາໄດ້ນຳພານະໂຍບາຍເປີດກວ້າງໃນການປົກປັກຮັກສາ ແລະ ພັດທະນາປະເທດຊາດ, ເຮັດສອງໜ້າທີ່ຍຸດທະສາດ ໂດຍຄວາມຈິງໃຈ ເພື່ອຊາດແທ້, ບໍ່ມີການທີ່ວ່າຄອນແຄນວ່າຊັ້ນສະ ຕໍ່ບັນຫາດັ່ງກ່າວນີ້. ພວກເຮົາຍັງມາຕໍ່ສູ້ຈາກພວກ ເອີ້ນວ່າ ພວກຕ້ານຄືນຫັ້ນນະ, ພວກຕ້ານຄືນທີ່ບໍ່ມັກລະບອບການປົກຄອງຂອງພວກເຮົາ. ໃນເວລານັ້ນຮຸນແຮງ ຮຸນແຮງ ຈັກຊິຕໍ່ສູ້ ຢ່າງຄົນອຶດຫິວ ຈັກຊິຕໍ່ສູ້ຈາກພວກສັດຕູ ທີ່ບໍ່ຫວັງດີຕໍ່ພວກເຮົາຫັ້ນນະ ທີ່ເປັນໄພຕໍ່ລະບອບໃໝ່ຂອງພວກເຮົາ. ຕອນນັ້ນສະມາຊິກພັກເຮົາຈຳນວນໜຶ່ງ ຫຼືວ່າປະຊາຊົນຈຳນວນໜຶ່ງ ກໍມີຄວາມລັງເລໃຈ ທໍ້ຖອຍວ່າ ມັນຊິສຳເລັດບໍ່ວະ ເຮັດການປະຕິວັດແນວນີ້ ເຮັດການປະຕິວັດດ້ວຍຄວາມທຸກຍາກລຳບາກ. ໂຕນີ້ບັນຫາໃຫຍ່ ເປັນບັນຫາໃຫຍ່. ຄັນເຮົາຊິ ຄືຂ້າພະເຈົ້ານີ້ໄດ້ຕົກຢູ່ໃນສະພາບເຊັ່ນນັ້ນ ກໍ ໂອ້ ໜ້າເປັນຫ່ວງຫຼາຍ ວ່າມັນຊິເຮັດຈັ່ງໃດ ຊິໄດ້ຫັ້ນນະ. ແຕ່ວ່າຍ້ອນຄວາມສະຫຼຽວສະຫຼາດຂອງພັກ, ຂ້າພະເຈົ້າເຊື່ອໝັ້ນອີ່ຫຼີພັກນີ້, ຍ້ອນມູນເຊື້ອການອົດທົນສູ້ຊົນກ້າຫານ, ທຸກຈົນກໍຕາມ ຍ່ອມຜ່ານຜາ ຊອກທຸກວິທີ ຈຶ່ງເຮັດໃຫ້ເອີ້ນວ່າພັກເຮົາໄດ້ມີທິດໃນການເອີ້ນວ່າ ປ່ຽນແປງໃໝ່ທາງດ້ານຈິນຕະນາການຢ່າງຮອບດ້ານທີ່ມີໃນການຂອງພັກ. ວາງນະໂຍບາຍໂຕນີ້ຂຶ້ນມາປັບນີ້ ເພິ່ນເອົາແທ້ເອົາວ່າ ຄະນະພັກແຕ່ລະຂັ້ນເປັນຈິດໜຶ່ງໃຈດຽວ ນຳພາປະຊາຊົນຜ່ານຜ່າໄດ້ຄວາມທຸກຄວາມຍາກ ຄວາມລຳບາກກາກກຳ ເຈີບັນຫາສົມຄວນນັ້ນແຫຼະ. ອັດຕາເງິນເຟີ້ຂຶ້ນສູງ, ເສດຖະກິດຝືດເຄືອງ, ຊີວິດການເປັນຢູ່ຫຍຸ້ງຍາກລຳບາກ. ບໍ່ວ່າຊິເປັນພະນັກງານລັດຖະກອນ ກໍຄືປະຊາຊົນບັນດາເຜົ່າທຸກຊັ້ນຄົນ ຢູ່ໃນສະພາບໂຕນີ້ນີ້ໜັກ. ຮອດປັດຈຸບັນນີ້ກໍຖືວ່າພັກເຮົາໄດ້ນຳພາແກ້ໄຂ ຄ່ອຍກ້າວຂຶ້ນໄປໃນທ່ວງທ່າທີ່ດີ ໃນທ່ວງທ່າທີ່ດີ. ອັນນີ້ຂ້າພະເຈົ້າຢາກຍົກໃຫ້ເຫັນວ່າ ຍ້ອນຫຍັງພວກເຮົາຈຶ່ງຜ່ານຜ່າບັນຫາຕ່າງໃຫຍ່ໆທີ່ຢູ່ຕ່າງໆໄດ້ຜ່ານມາ. ຂ້າພະເຈົ້າວ່າ ອັນນີ້ມັນແມ່ນຍ້ອນພັກປະຊາຊົນປະຕິວັດລາວເຮົາ ທີ່ວ່າໄດ້ເດັດດ່ຽວເດັດຂາດ ນຳພາໄດ້ມີຜົນສຳເລັດ. ຄະນະພັກແຕ່ລະຂັ້ນ ແລ້ວກະສະມາຊິກພັກ ກໍຄືພະນັກງານລັດຖະກອນ ກໍຄືປະຊາຊົນບັນດາເຜົ່າທຸກຊັ້ນຄົນ ພວກເຮົາຕ້ອງຕິດຕາມເອົາໃຈໃສ່ ຢູ່ພາຍໃຕ້ການນຳພາຂອງພັກ ຕ້ອງມີຄວາມເຊື່ອໝັ້ນພັກ ແລະ ຫັ້ນ ພັກຕ້ອງມີການ ເອີ້ນວ່າກໍ່ສ້າງ ແລະ ປັບປຸງຕົນເອງຢູ່ຢ່າງເປັນປົກກະຕິ ເຮັດໃຫ້ພັກເຂັ້ມແຂງເລື້ອຍໆ ບົນພື້ນຖານຫຼັກການທີ່ວ່າ ອັນ ຫ້າຫຼັກການກໍ່ສ້າງ ແລະ ປັບປຸງພັກ, ສາມທິດນຳຂອງພັກ ທີ່ໄດ້ກຳນົດໄວ້ໃນລະບຽບພັກຫັ້ນແຫຼະ. ອັນນັ້ນເປັນມູນເຊື້ອອັນໃຫຍ່ທີ່ວ່າ ອັນ ສະມາຊິກພັກລຸ້ນເກົ່າໆ ເພິ່ນໄດ້ສືບທອດເອົາໃນການຈັດຕັ້ງປະຕິບັດຜ່ານມາ. ແຕ່ວ່າອັນພິເສດໃນທີ່ນີ້ນີ້ ຂ້າພະເຈົ້ານີ້ຢາກຮຽກຮ້ອງເພິ່ນວ່າ ສະມາຊິກພັກ ຕົ້ນຕໍຄະນະພັກແຕ່ລະຂັ້ນນີ້ ຕ້ອງເປັນແບບຢ່າງທີ່ດີ ເຄົາລົບລັດຖະທຳມະນູນ ແລະ ກົດໝາຍ, ປະຕິບັດກົດໝາຍໃຫ້ເຂັ້ມງວດ ເພື່ອໃຫ້ຄວາມເປັນທຳແກ່ທຸກຄົນໃນສັງຄົມ. ຈາກນັ້ນ ພວກເຮົາຕ້ອງເດັດດ່ຽວເດັດຂາດ ຕ້ານກັບບັນຫາຫຍໍ້ທໍ້ທີ່ຈະເຂົ້າໄປຢູ່ໃນພັກຂອງເຮົາ, ນັ້ນແມ່ນການສໍ້ລາດບັງຫຼວງ. ການສໍ້ລາດບັງຫຼວງນີ້ເປັນພະຍາດຮ້າຍທີ່ສຸດ, ຄັນທຽບກໍແມ່ນວ່າ ມັນເປັນມະເຮັງ ເຂົ້າສູ່ຕົວໃຜກໍແມ່ນວ່າ ຮ້ອງຫາແຕ່ມື້ຊິຕາຍ. ດັ່ງນັ້ນໃນພັກຕ້ອງແກ້ໄຂຕົວນີ້ ໃຫ້ພັກເຮົາມີຄວາມບໍລິສຸດຜຸດຜ່ອງ ມີຄວາມເຂັ້ມແຂງ, ບໍ່ໃຫ້ໂລກຮ້າຍໄປແຊກແຊງ, ມັນຈະອ່ອນເພຍເປ້ຍຫຼ່ອຍ ຫຼືວ່າຕາຍໄປໃນທີ່ສຸດ. ແລ້ວຄິດວ່າບັນຫານີ້ ຢາກໃຫ້ຖືເປັນບັນຫາໃຫຍ່ເນາະ ໃນການນຳຂອງພັກແຕ່ລະຂັ້ນ. ໃນໂອກາດນີ້ ໂອກາດແຫ່ງວັນສຳຄັນຂອງພັກເຮົານີ້ ຂ້າພະເຈົ້າຂໍອວຍພອນໄຊອັນປະເສີດມາຍັງບັນດາທ່ານການນຳຂັ້ນສູງຂອງພັກ, ບັນດາທ່ານ ເອີ້ນວ່າພະນັກງານອາວຸໂສບຳນານ, ບັນດາທ່ານຢູ່ໃນກຳລັງປະກອບອາວຸດ ແລະ ບັນດາທ່ານພໍ່ແມ່ພີ່ນ້ອງປະຊາຊົນລາວທຸກຖ້ວນໜ້າທຸກຊັ້ນຄົນ ຈົ່ງມີແຕ່ຄວາມສຸກຄວາມຈະເລີນ, ມີສຸຂະພາບເຂັ້ມແຂງ, ເອີ້ນວ່າພ້ອມກັນຕັດສິນໃຈຢູ່ພາຍໃຕ້ການນຳພາ ທຸກວຽກງານທີ່ຫຍຸ້ງຍາກສັບສົນໃຫ້ມີຜົນສຳເລັດຕະຫຼອດໄປ. ຂໍຂອບໃຈ ແລະ ກົດ Subscribe ເພື່ອຕິດຕາມຂ່າວຕໍ່ໄປ. ທີ່ນີ້ ຈຳປາໃໝ່ນິວສ໌.